ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າລຸ້ນວັນໃໝ່ປະຈຳວັນທີ 20 ມິຖຸນາ 2025 ຮັບໜ້າທີ່ລາຍງານຂ່າວໃນມື້ນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ, ມື້ນີ້ເຊັ່ນເຄີຍ ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ, ໂດຍສະເພາະບັນຍາກາດການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ພ້ອມກັບການມອບຮັບຕຳແໜ່ງ, ມອບຮັບໜ້າທີ່ຫຼາຍກະຊວງເນາະ ທີ່ ເຈົ້າ ໄດ້ມີການນຳສະເໜີຂ່າວໄປ ເຈົ້າ ກ່ອນໜ້ານີ້ ແລະ ກໍມີທັງຂ່າວຕ່າງປະເທດ ແລະ ຂ່າວກິລາມານຳສະເໜີຕື່ມອີກ. ເຈົ້າ, ທຳອິດນີ້ມາທີ່ນາຍົກລັດຖະມົນຕີຢ້ຽມຢາມ ແລະ ເຮັດວຽກ ແລະ ພົບປະໂອ້ລົມການນຳຫຼັກແຫຼ່ງແຂວງວຽງຈັນ. ຕອນບ່າຍວັນທີ 18 ມິຖຸນາ 2025 ທີ່ສະໂມສອນເມືອງເຟືອງ ແຂວງວຽງຈັນ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໃຫ້ກຽດພົບປະໂອ້ລົມຕໍ່ການນຳ ແລະ ພະນັກງານຫຼັກແຫຼ່ງຂອງແຂວງວຽງຈັນ. ເຊິ່ງທ່ານ ຄຳພັນ ສິດທິດຳພາ ເຈົ້າແຂວງແຂວງວຽງຈັນ ກໍໄດ້ລາຍງານໃຫ້ຊາບກ່ຽວກັບສະພາບການພັດທະນາເສດຖະກິດສັງຄົມທີ່ພົ້ນເດັ່ນຂອງແຂວງ ໃຫ້ຊາບວ່າໃນໄລຍະ 3 ເດືອນຕົ້ນປີ 2025 ເສດຖະກິດຂອງແຂວງສືບຕໍ່ຂະຫຍາຍຕົວ, ທົ່ວແຂວງສືບຕໍ່ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສ້າງເງື່ອນໄຂ ແລະ ສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການລົງທຶນ ແລະ ການພັດທະນາເສດຖະກິດຂອງແຂວງ ໃຫ້ສືບຕໍ່ຂະຫຍາຍຕົວໃນລະດັບ 3.8%. ການຈັດເກັບລາຍຮັບເຂົ້າງົບປະມານໄດ້ຫຼາຍກວ່າ 135 ຕື້ກີບ, ເທົ່າກັບ 12.41% ຂອງແຜນການປີ. ການປະຕິບັດແຜນລາຍຈ່າຍໄດ້ 278 ຕື້ກີບ, ເທົ່າກັບ 30.84% ຂອງແຜນການປີ. ລາຍຮັບສະເລ່ຍໃສ່ຫົວຄົນໄດ້ 17 ລ້ານກີບຕໍ່ຄົນຕໍ່ປີ, ສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໄດ້ 900,000 ກວ່າເທື່ອຄົນ, ເທົ່າກັບ 64.7% ຂອງແຜນການປີ, ສ້າງລາຍຮັບທົ່ວສັງຄົມໄດ້ 755 ຕື້ກີບ, ເທົ່າກັບ 73.3% ຂອງແຜນການປີ ແລະ ປະຕິບັດຄາດໝາຍທາງດ້ານການພັດທະນາຂອງຂະແໜງການສຶກສາໃນ 15 ຄາດໝາຍ, ສາມາດບັນລຸໄດ້ເກົ້າຄາດໝາຍ ແລະ ຂະແໜງການສາທາລະນະສຸກ 11 ຄາດໝາຍ, ສາມາດບັນລຸໄດ້ເກົ້າຄາດໝາຍ. ໃນໂອກາດດັ່ງກ່າວນີ້, ທ່ານນາຍົກລັດຖະມົນຕີກໍໄດ້ໃຫ້ກຽດມີຄຳເຫັນໂອ້ລົມຕໍ່ຜູ້ທີ່ເຂົ້າຮ່ວມ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງສະພາບການພາກພື້ນທີ່ເກີດຂຶ້ນຢູ່ໃນພາກພື້ນ ແລະ ສາກົນ, ລວມທັງສະພາບການພັດທະນາເສດຖະກິດສັງຄົມຂອງປະເທດເຮົາ, ໂດຍສະເພາະຄວາມພະຍາຍາມ ແລະ ເອົາໃຈໃສ່ຂອງສູນກາງພັກ, ລັດຖະບານ ແລະ ອົງການປົກຄອງທ້ອງຖິ່ນ ໃນການແກ້ໄຂຄວາມຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ, ເຮັດໃຫ້ປະເທດເຮົາສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວທີພາກພື້ນ ແລະ ສາກົນ ກໍນັບມື້ນັບພົ້ນເດັ່ນຂຶ້ນ. ພ້ອມກັນນັ້ນກໍໄດ້ເນັ້ນໜັກຄືນເຖິງຄວາມສຳຄັນຂອງວຽກງານຈຸດສຸມພັດທະນາໃນປີ 2025 ໂດຍສະເພາະໃນປີມ້ວນທ້າຍ ໃນການບຸກບືນສູ້ຊົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9, ທັງເປັນປີຄົບຮອບຂອງການສະເຫຼີມສະຫຼອງໃຫຍ່ສາມວັນປະຫວັດສາດຂອງຊາດ ແລະ ເປັນໄລຍະດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ. ທ່ານນາຍົກລັດຖະມົນຕີໄດ້ເນັ້ນໜັກໃຫ້ອົງການປົກຄອງແຂວງ ແລະ ພາກສ່ວນທີ່ກ່ຽວຂ້ອງເອົາໃຈໃສ່ຕື່ມບາງດ້ານ ເປັນຕົ້ນ ໃຫ້ພ້ອມກັນຕັ້ງໜ້າປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ເດັດດ່ຽວແກ້ໄຂປາກົດການຫຍໍ້ທໍ້ທາງດ້ານສັງຄົມໃຫ້ຫຼຸດລົງ, ສືບຕໍ່ເພີ່ມທະວີການຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດຮອບດ້ານ, ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ນັບດີຂຶ້ນ, ຊຸກຍູ້ສົ່ງເສີມ ແລະ ນຳໃຊ້ທ່າແຮງບົ່ມຊ້ອນຂອງບັນດາທ້ອງຖິ່ນເຂົ້າໃນການພັດທະນາ ແລະ ຜະລິດເປັນສິນຄ້າຢ່າງແຂງແຮງ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນແຕ່ລະດ້ານໃຫ້ປາກົດຜົນເປັນຈິງ, ສືບຕໍ່ຕິດຕາມກວດກາ ແລະ ຄຸ້ມຄອງບັນດາໂຄງການລົງທຶນທີ່ໄດ້ຮັບການອະນຸມັດຜ່ານມາໃຫ້ເຄື່ອນໄຫວ ແລະ ປະຕິບັດພັນທະຖືກຕ້ອງຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດເດັດຂາດ. ສືບຕໍ່ໃນການນຳພາວຽກງານດ້ານສັງຄົມ, ໂດຍສະເພາະການປະຕິບັດຄາດໝາຍທາງດ້ານການພັດທະນາໃຫ້ບັນລຸຕາມແຜນທີ່ກຳນົດໄວ້, ສືບຕໍ່ພົວພັນຮ່ວມມືກັບຕ່າງປະເທດ ເພື່ອຍາດແຍ່ງການຊ່ວຍເຫຼືອ ແລະ ສະໜັບສະໜູນໃຫ້ຫຼາຍຂຶ້ນ, ສືບຕໍ່ກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກພາຍໃນແຂວງໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ມາຕໍ່ທີ່ພິທີມອບຮັບໜ້າທີ່ລັດຖະມົນຕີກະຊວງສຶກສາທິການ ແລະ ກິລາຜູ້ເກົ່າ ແລະ ຜູ້ໃໝ່. ເຊິ່ງ ໄດ້ຈັດຂຶ້ນໃນຕອນເຊົ້າວັນທີ 19 ມິຖຸນາຜ່ານມາທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ມີບັນດາຄະນະພັກ, ຄະນະນຳ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີ ຕາງໜ້າຄະນະຈັດຕັ້ງສູນກາງພັກໄດ້ຂຶ້ນອ່ານມະຕິຄຳສັ່ງຂອງກົມການເມືອງສູນກາງພັກ, ດຳລັດຂອງປະທານປະເທດ ວ່າດ້ວຍການອະນຸມັດໃຫ້ພະນັກງານການນຳຂັ້ນສູງອອກພັກການຮັບອຸດໜູນບຳນານ ແລະ ການຍົກຍ້າຍແຕ່ງຕັ້ງພະນັກງານຂັ້ນສູງ, ເຊິ່ງໃນນີ້ໄດ້ແຕ່ງຕັ້ງສະຫາຍ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ ເປັນລັດຖະມົນຕີກະຊວງສຶກສາທິການ ແລະ ກິລາຜູ້ໃໝ່ ແທນສະຫາຍ ພຸດ ສິມມະລາວົງ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ອອກພັກຮັບອຸດໜູນບຳນານ. ໂອກາດນີ້ ສະຫາຍ ບຸນທອງ ຈິດມະນີ ໄດ້ມີຄຳເຫັນໂອ້ລົມ ໂດຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານອັນພົ້ນເດັ່ນໃນການຊີ້ນຳນຳພາວຽກງານຂອງກະຊວງສຶກສາທິການ ແລະ ກິລາ ໃນຕະຫຼອດໄລຍະຜ່ານມາ ແລະ ຮຽກຮ້ອງມາຍັງບັນດາສະຫາຍການນຳ, ສະມາຊິກພັກ ແລະ ພະນັກງານພາຍໃນກະຊວງ ໃຫ້ເຂົ້າໃຈຢ່າງເລິກເຊິ່ງວ່າການຍົກຍ້າຍ ແລະ ແຕ່ງຕັ້ງພະນັກງານການນຳຂັ້ນສູງກະຊວງຄັ້ງນີ້ ແມ່ນຄວາມຈຳເປັນຂອງໜ້າທີ່ວຽກງານ, ແນໃສ່ປັບປຸງການຈັດຕັ້ງ ແລະ ບຸກຄະລາກອນໃນແຕ່ລະໄລຍະໃຫ້ເຂັ້ມແຂງໜັກແໜ້ນ, ຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຂອງພັກ. ການສັບຊ້ອນຈັດວາງພະນັກງານທຸກປະເພດ, ໂດຍສະເພາະແມ່ນພະນັກງານນຳພາຄຸ້ມຄອງແຕ່ລະຂັ້ນ ແມ່ນຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງຢູ່ແຕ່ລະບ່ອນ ແລະ ທັງແມ່ນການປະຕິບັດລະບຽບການສັບປ່ຽນໝູນວຽນໜ້າທີ່ວຽກງານຂອງພະນັກງານການນຳໃນລະບົບການຈັດຕັ້ງຂອງພັກ, ລັດ ແລະ ອົງການຈັດຕັ້ງມະຫາຊົນທີ່ເຄີຍປະຕິບັດຜ່ານມາ, ຖືເປັນວຽກງານປົກກະຕິ ແລະ ແມ່ນຫຼັກການອັນໜຶ່ງຂອງພັກເຮົາໃນວຽກງານພະນັກງານ ກໍຄືຫຼັກການມີຂຶ້ນມີລົງ, ມີເຂົ້າມີອອກ ເພື່ອປັບປຸງໃຫ້ດີຂຶ້ນໄປເລື້ອຍໆ, ທັງເປັນການຍົກລະດັບພະນັກງານການນຳຄຸ້ມຄອງໃຫ້ມີຄວາມຮູ້, ຄວາມສາມາດ, ຮູ້ນຳພາຢ່າງຮອບດ້ານ. ແລະ ໃນວັນທີ 18 ມິຖຸນາ 2025 ໄດ້ມີພິທີປະກາດການຈັດຕັ້ງຂອງກະຊວງກະສິກຳ ແລະ ສິ່ງແວດລ້ອມ. ໂດຍການເຂົ້າຮ່ວມຂອງສະຫາຍພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ສະຫາຍ ນາງ ບຸນຄຳ ວໍລະຈິດ ກຳມະການສູນກາງພັກ, ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍ ລິນຄຳ ດວງສະຫວັນ ກຳມະການສຳຮອງສູນກາງພັກ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ພ້ອມດ້ວຍບັນດາສະຫາຍຄະນະປະຈຳພັກ, ຮອງລັດຖະມົນຕີ ແລະ ພາກສ່ວນທີ່ກ່ຽວຂ້ອງ, ໂດຍປະຕິບັດຕາມມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການປັບປຸງກົງຈັກການຈັດຕັ້ງ ສະບັບເລກທີ 03/ຄບສພ ລົງວັນທີ 12 ມີນາ 2025, ມະຕິກອງປະຊຸມຂອງສະພາແຫ່ງຊາດ ວ່າດ້ວຍການຮັບຮອງການປັບປຸງກົງຈັກການຈັດຕັ້ງຂອງລັດຖະບານ ສະບັບເລກທີ 05/ສພຊ ລົງວັນທີ 20 ມີນາ 2025 ເຊິ່ງໄດ້ຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງກະຊວງ, ອົງການ, ໃນນີ້ຮວມເອົາກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເຂົ້າກັບກະຊວງກະສິກຳ ແລະ ປ່າໄມ້ ເອີ້ນວ່າ ກະຊວງກະສິກຳ ແລະ ສິ່ງແວດລ້ອມ. ໂຄງປະກອບກົງຈັກການຈັດຕັ້ງກ່ອນໂຮມກະຊວງຄື ກະຊວງກະສິກຳ ແລະ ປ່າໄມ້ ປະກອບມີກົງຈັກຂັ້ນກົມ 14 ຫົວໜ່ວຍ, ໜຶ່ງຫ້ອງການ, 11 ກົມ, ສອງສະຖາບັນ, ຫົວໜ່ວຍວິຊາການລະດັບສອງ ເກົ້າຫົວໜ່ວຍ, ກົງຈັກຂັ້ນພະແນກທີ່ຂຶ້ນກັບກົມ ແລະ ທຽບເທົ່າ 109 ຫົວໜ່ວຍ. ສຳລັບກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ປະກອບມີກົງຈັກຂັ້ນກົມ 12 ຫົວໜ່ວຍ, ໜຶ່ງຫ້ອງການ, 10 ກົມ ແລະ ໜຶ່ງກອງເລຂາ, ກົງຈັກຂັ້ນພະແນກທີ່ຂຶ້ນກັບກົມ ແລະ ທຽບເທົ່າ 58 ຫົວໜ່ວຍ. ສັງລວມຈຳນວນກົງຈັກຂັ້ນກົມກ່ອນໂຮມມີ 26 ຫົວໜ່ວຍ, ຫົວໜ່ວຍວິຊາການລະດັບສອງ ເກົ້າຫົວໜ່ວຍ, ກົງຈັກຂັ້ນພະແນກທີ່ຂຶ້ນກັບກົມ ແລະ ທຽບເທົ່າ 167 ຫົວໜ່ວຍ. ດ້ານບຸກຄະລາກອນ ມີພະນັກງານລັດຖະກອນທັງໝົດ ໂຮມຈາກສອງກະຊວງ 2,327 ຄົນ, ຍິງ 931 ຄົນ. ຈຳນວນດັ່ງກ່າວບໍ່ລວມເອົາພະນັກງານລັດຖະກອນສັງກັດຢູ່ໃນຂັ້ນທ້ອງຖິ່ນ. ຜ່ານການປັບປຸງກົງຈັກການຈັດຕັ້ງ, ຄະນະພັກຂັ້ນເທິງໄດ້ກຳນົດໂຄງປະກອບກົງຈັກການຈັດຕັ້ງຂອງກະຊວງກະສິກຳ ແລະ ສິ່ງແວດລ້ອມ ມີ 18 ຫົວໜ່ວຍຂັ້ນກົມ ແລະ ເກົ້າຫົວໜ່ວຍວິຊາການລະດັບສອງ. ຈາກນັ້ນ, ສະຫາຍ ຜາຄຳ ອິນແສງ ຮອງຫົວໜ້າຫ້ອງວ່າການສູນກາງພັກ, ຄະນະຮັບຜິດຊອບ ປັບປຸງກົງຈັກການຈັດຕັ້ງຂັ້ນສູນກາງ ກໍໄດ້ຜ່ານມະຕິຕົກລົງສ້າງຕັ້ງອົງຄະນະພັກກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກກະຊວງກະສິກຳ ແລະ ສິ່ງແວດລ້ອມ ຈຳນວນ 11 ສະຫາຍ. ໃນນັ້ນ, ບົ່ງຕົວແຕ່ງຕັ້ງສະຫາຍ ລິນຄຳ ດວງສະຫວັນ ເປັນເລຂາຄະນະພັກກະຊວງ, ເປັນລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ສະຫາຍ ໄຊນະຄອນ ອິນທະວົງ ເປັນຮອງເລຂາຄະນະພັກກະຊວງ, ເປັນຮອງລັດຖະມົນຕີ, ສະຫາຍ ກີແກ້ວ ສິງນາວົງ ເປັນຄະນະປະຈຳພັກກະຊວງ ທັງເປັນຮອງລັດຖະມົນຕີ, ສະຫາຍ ຈັນທະເນດ ບົວລະພາ ເປັນຄະນະປະຈຳພັກກະຊວງ ແລະ ທັງເປັນຮອງລັດຖະມົນຕີ, ສະຫາຍ ນາງ ຈັນທະຄອນ ບົວລະພັນ ເປັນຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ພ້ອມທັງແຕ່ງຕັ້ງຫົວໜ້າພະແນກການ, ບັນດາກົມທຽບເທົ່າ ແລະ ຫົວໜ່ວຍວິຊາການລະດັບ 2 ອ້ອມຂ້າງກະຊວງກະສິກຳ ແລະ ສິ່ງແວດລ້ອມ. ສະຫາຍ ພົນເອກ ຈັນສະໝອນ ຈັນຍາລາດ ໄດ້ມີຄຳເຫັນຕໍ່ພິທີວ່າ ການປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ແມ່ນປະຕິບັດຕາມມະຕິທັດສະນະຊີ້ນຳຂອງພັກ ແລະ ຄວາມຈຳເປັນພາວະວິໄສຄະນະບໍລິຫານງານພັກສູນກາງ. ພັກໄດ້ຄົ້ນຄວ້າ, ປຶກສາຫາລືຢ່າງເລິກເຊິ່ງ, ກົງໄປກົງມາ ແລະ ໄດ້ເປັນເອກະພາບຕໍ່ກັບຄວາມຈຳເປັນ ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານຕົວຈິງ, ແຕ່ອາດຈະບໍ່ຖືກໃຈໝົດທຸກຄົນ, ແຕ່ແມ່ນການຈັດຕັ້ງປະຕິບັດຕາມຫຼັກການລວມສູນປະຊາທິປະໄຕຢ່າງເຄັ່ງຄັດ. ຫຼັງຈາກມີການປັບປຸງ, ແນ່ນອນຫຼາຍຢ່າງກໍມີການປ່ຽນແປງໄປໃນທິດທາງທີ່ດີຂຶ້ນ. ສ່ວນໃນວັນທີ 18 ມິຖຸນາຜ່ານມາ ໄດ້ມີພິທີປະກາດການຈັດຕັ້ງ ພາຍຫຼັງທີ່ໂຮມກະຊວງແຜນການ ແລະ ການລົງທຶນເຂົ້າເປັນກະຊວງການເງິນ ໂດຍການເປັນປະທານຂອງສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຮອງນາຍົກລັດຖະມົນຕີ, ໂດຍມີຄະນະນຳ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ສະຫາຍ ສຸກຄຳເພັດ ເຮືອງບຸດດີ ຮອງປະທານກວດກາສູນກາງພັກ, ຕາງໜ້າຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງ ໄດ້ຂຶ້ນຜ່ານເອກະສານສຳຄັນ, ເຊິ່ງມີບາງເນື້ອໃນສຳຄັນດັ່ງນີ້. ອີງຕາມການຕົກລົງຂອງກອງປະຊຸມກົມການເມືອງ ຮ່ວມກັບຄະນະເລຂາທິການສູນກາງພັກ ຄັ້ງວັນທີ 4 ມິຖຸນາ 2025, ກົມການເມືອງສູນກາງພັກ ຕົກລົງແຕ່ງຕັ້ງສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ ເປັນເລຂາຄະນະບໍລິຫານງານພັກກະຊວງການເງິນ. ປະທານປະເທດອອກລັດຖະດຳລັດສະບັບເລກທີ 099/ປປທ ລົງວັນທີ 13 ມິຖຸນາ 2025. ມາດຕາ 1 ແຕ່ງຕັ້ງທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ ເປັນລັດຖະມົນຕີກະຊວງການເງິນ. ອີງຕາມຄຳສັ່ງຂອງຄະນະເລຂາທິການສູນກາງພັກ ສະບັບເລກທີ 535/ຄລສພ ລົງວັນທີ 12 ມິຖຸນາ 2025 ວ່າດ້ວຍການຍຸບເລີກອົງຄະນະພັກກະຊວງການເງິນ ແລະ ອົງຄະນະພັກກະຊວງແຜນການ ແລະ ການລົງທຶນ, ຄະນະເລຂາທິການສູນກາງພັກເຫັນດີໂຮມເອົາການຈັດຕັ້ງຮາກຖານພັກ, ຈຳນວນສະມາຊິກພັກຂອງອົງຄະນະພັກກະຊວງການເງິນ ແລະ ອົງຄະນະພັກກະຊວງແຜນການ ແລະ ການລົງທຶນ ສ້າງຕັ້ງເປັນອົງຄະນະພັກກະຊວງການເງິນ. ຄະນະເລຂາທິການສູນກາງພັກອອກມະຕິຕົກລົງສະບັບເລກທີ 549/ຄລສພ ລົງວັນທີ 13 ມິຖຸນາ 2025 ວ່າດ້ວຍການສ້າງຕັ້ງອົງຄະນະພັກກະຊວງການເງິນ. ຄະນະເລຂາທິການສູນກາງພັກຕົກລົງເຫັນດີບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກກະຊວງການເງິນ ເຊິ່ງປະກອບມີເກົ້າສະຫາຍ, ຍິງສອງສະຫາຍ. ເຫັນດີບົ່ງຕົວແຕ່ງຕັ້ງຄະນະປະຈຳພັກ, ເລຂາ, ຮອງເລຂາກະຊວງການເງິນ ຄື ສະຫາຍ ສັນຕິພາບ ພົມວິຫານ ເປັນເລຂາບໍລິຫານງານພັກ, ສະຫາຍ ນາງ ພອນວັນ ອຸທະວົງ ເປັນຮອງເລຂາຄະນະພັກ, ສະຫາຍ ພູວົງ ຈິດຕະວົງ ເປັນຄະນະປະຈຳພັກ. ພ້ອມນັ້ນ, ຫົວໜ້າກອງເລຂາຄະນະປັບປຸງກົງຈັກການຈັດຕັ້ງ ໄດ້ແຈ້ງມາຍັງທ່ານລັດຖະມົນຕີກະຊວງການເງິນຊາບວ່າ, ກອງປະຊຸມຄະນະເລຂາທິການສູນກາງພັກ ໄດ້ຮັບຮອງເອົາໂຄງປະກອບກົງຈັກການຈັດຕັ້ງຂັ້ນກົມ ແລະ ບຸກຄະລາກອນດັ່ງນີ້. ກະຊວງການເງິນໃໝ່ປະກອບມີ 17 ກົມ ແລະ ທຽບເທົ່າ, ສູນສະຖິຕິແຫ່ງຊາດປະກອບມີສອງກົມຂຶ້ນກັບ ແລະ ມີສອງຫົວໜ່ວຍວິຊາການຂັ້ນ 2 ດັ່ງນີ້: ໜຶ່ງ ຫ້ອງການ, ສອງ ກົມຈັດຕັ້ງ ແລະ ພະນັກງານ, ສາມ ກົມກວດກາ, ສີ່ ກົມງົບປະມານແຫ່ງລັດ, ຫ້າ ກົມນະໂຍບາຍເສດຖະກິດ ແລະ ການເງິນ, ຫົກ ກົມແຜນການ, ເຈັດ ກົມປະເມີນຜົນ ແລະ ການຈັດຊື້ຈັດຈ້າງ, ແປດ ກົມຮ່ວມມື ແລະ ການເງິນສາກົນ, ເກົ້າ ກົມສ່ວຍສາອາກອນ, 10 ກົມພາສີ, 11 ຄັງເງິນແຫ່ງຊາດ, 12 ກົມຄຸ້ມຄອງຊັບສິນແຫ່ງລັດ, 13 ກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ປະກັນໄພ, 14 ກົມຄຸ້ມຄອງໜີ້ສາທາລະນະ, 15 ກົມຄຸ້ມຄອງການບັນຊີ, 16 ກົມເຕັກໂນໂລຊີຂໍ້ມູນຂ່າວສານການເງິນ, 17 ສະຖາບັນເສດຖະກິດການເງິນ ມີຫົວໜ່ວຍສະຖາບັນຂັ້ນສອງ ຄື ສະຖາບັນເສດຖະກິດການເງິນສາຂາພາກເໜືອ ແລະ ສະຖາບັນເສດຖະກິດການເງິນສາຂາພາກໃຕ້. 18 ສູນສະຖິຕິແຫ່ງຊາດມີສອງກົມ ຄື ກົມສະຖິຕິເສດຖະກິດ ແລະ ສັງຄົມ, ກົມສະຖິຕິສິ່ງແວດລ້ອມ ແລະ ຄວາມໝັ້ນຄົງ. ສຳລັບກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ປະກັນໄພ ແມ່ນເຫັນດີໃຫ້ໂອນວຽກຄຸ້ມຄອງວິສາຫະກິດລັດລົງທຶນ ທີ່ກ່ຽວກັບສິດໜ້າທີ່ຂອງຄະນະປະຕິຮູບວິສາຫະກິດໄປຂຶ້ນກັບຄະນະປະຕິຮູບວິສາຫະກິດ ພ້ອມດ້ວຍພະນັກງານທີ່ກ່ຽວຂ້ອງຈຳນວນໜຶ່ງ, ລະອຽດໃຫ້ກະຊວງການເງິນສົມທົບກັບຄະນະປະຕິຮູບລັດວິສາຫະກິດ. ທ່ານ ວິໄລ ຫຼ້າຄຳຟອງ ໄດ້ມີຄຳເຫັນຕໍ່ພິທີດັ່ງກ່າວນີ້ວ່າ, ການປະກາດການຈັດຕັ້ງໃນຄັ້ງນີ້ ກໍແມ່ນອີງໃສ່ທິດຊີ້ນຳຂອງກົມການເມືອງ ແລະ ພາຍຫຼັງທີ່ມີການປັບປຸງນີ້ແລ້ວ, ສະເໜີໃຫ້ຄະນະພັກຄະນະນຳສືບຕໍ່ເປັນເຈົ້າການນຳພາແນວຄິດໃຫ້ແກ່ສະມາຊິກພັກພະນັກງານ ໃຫ້ມີຄວາມຮູ້ຢ່າງເລິກເຊິ່ງ, ມີອຸດົມການທີ່ໜຽວແໜ້ນທີ່ສຸດ. ແຕ່ໃນນັ້ນຕ້ອງໄດ້ສ້າງຄວາມເປັນເອກະພາບ ເພື່ອໃຫ້ມີຄວາມເປັນເອກະພາບຢູ່ໃນອຸດົມການ, ສ້າງຄວາມເອກະພາບຢູ່ໃນຄະນະພັກກະຊວງ, ເອກະພາບກັບຂັ້ນເທິງ, ເອກະພາບກັບການຈັດຕັ້ງ, ເຕົ້າໂຮມຄວາມສາມັກຄີໃນລະບຽບຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ຄະນະພັກຄະນະນຳກະຊວງ ໃຫ້ເອົາໃຈໃສ່ປຶກສາຫາລືຕື່ມກ່ຽວກັບນິຕິກຳໃດມີຄວາມຖືກຕ້ອງສອດຄ່ອງແນວໃດ, ເຮັດໃຫ້ມີລັກສະນະຮັດກຸມ, ເຮັດໃຫ້ໄວ ເພື່ອເປັນມາດຖານໃນການຄຸ້ມຄອງຕາມນິຕິກຳນັ້ນໆ, ມີການແບ່ງງານແບ່ງຄວາມຮັບຜິດຊອບຢ່າງຈະແຈ້ງ. ຫຼັງຈາກນັ້ນກໍໃຫ້ບັນດາສະຫາຍສືບຕໍ່ປັບປຸງການຈັດຕັ້ງຢູ່ຂັ້ນທ້ອງຖິ່ນໃຫ້ສຳເລັດໂດຍໄວ, ເພື່ອເຮັດໃຫ້ຖັນແຖວສະມາຊິກພັກພະນັກງານມີຄວາມເຊື່ອໝັ້ນອຸ່ນອຽນຕໍ່ພັກລັດ. ທ່ານຜູ້ຊົມທີ່ເຄົາລົບ, ໃນມື້ທີເກົ້າຂອງການດຳເນີນກອງປະຊຸມສະໄໝສາມັນເທື່ອທີເກົ້າຂອງສະພາແຫ່ງຊາດຊຸດທີເກົ້າ, ບັນດາ ສສຊ ໄດ້ພິຈາລະນາຮ່າງກົດໝາຍວ່າດ້ວຍການປູກຝັງທີ່ເປັນກົດໝາຍໃໝ່, ໂດຍການສະເໜີຂອງທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ວັນທີ 19 ມິຖຸນາ 2025 ເປັນມື້ທີເກົ້າຂອງການດຳເນີນກອງປະຊຸມສະໄໝສາມັນເທື່ອທີເກົ້າ ສະພາແຫ່ງຊາດຊຸດທີເກົ້າ ດຳເນີນພາຍໃຕ້ການເປັນປະທານຂອງທ່ານ ຈະເລີນ ເຢຍປາວເຮີ ຮອງປະທານສະພາແຫ່ງຊາດ. ຕາມວາລະຂອງກອງປະຊຸມ ເປັນການພິຈາລະນາຮ່າງກົດໝາຍວ່າດ້ວຍການປູກຝັງ ໂດຍນຳສະເໜີຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ຮ່າງກົດໝາຍວ່າດ້ວຍການປູກຝັງ ເປັນກົດໝາຍສ້າງໃໝ່ທີ່ແຍກອອກມາຈາກກົດໝາຍການກະສິກຳ, ປະກອບມີເກົ້າພາກ 10 ໝວດ ແລະ 100 ມາດຕາ ທີ່ໄດ້ກຳນົດຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານປູກຝັງ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ປະສິດທິຜົນ, ແນໃສ່ນຳໃຊ້ໃນການປົກປັກຮັກສາ, ພັດທະນາທີ່ດິນກະສິກຳ, ຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ, ໂພຊະນາການ ແລະ ການຜະລິດເປັນສິນຄ້າ, ຕິດພັນກັບການຫັນເປັນອຸດສາຫະກຳທີ່ທັນສະໄໝ ຕາມທິດສີຂຽວ, ສະອາດ ແລະ ຍືນຍົງ, ປັບປຸງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ລະແມ່ນເຫດຜົນ ແລະ ກະຄວາມຈຳເປັນໃນການສ້າງກົດໝາຍວ່າດ້ວຍການປູກຝັງນີ້ເນາະ ມີຢູ່ຫ້າເຫດຜົນໃຫຍ່ໆເນາະ. ອັນທີໜຶ່ງລະແມ່ນເພື່ອຜັນຂະຫຍາຍວຽກງານປູກຝັງທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍກະສິກຳ ສະບັບເລກທີ 01 ນີ້ ລົງວັນທີ 10 ຕຸລາ ປີ 98 ອອກເປັນກົດໝາຍສະເພາະ, ເນື່ອງຈາກວ່າໃນໄລຍະຜ່ານມາກໍໄດ້ມີການຂະຫຍາຍວຽກງານການລ້ຽງສັດ, ການປະມົງ ແລະ ກະການຊົນລະປະທານອອກເປັນກົດໝາຍສະເພາະແລ້ວເນາະ, ແຕ່ໃນນີ້ກະແມ່ນກົດໝາຍວ່າດ້ວຍການປູກຝັງທີ່ເປັນລະບົບຄົບຊຸດຫັ້ນເນາະ. ອັນທີສອງມາລະແມ່ນເພື່ອຄຸ້ມຄອງວຽກງານປູກຝັງ ເປັນຕົ້ນແມ່ນທີ່ດິນ, ດິນປູກຝັງ, ປັດໄຈການຜະລິດ ແລະ ກະປຸງແຕ່ງຕະຫຼາດ ແລະ ກະການນຳເຂົ້າສົ່ງອອກ, ການຄົ້ນຄວ້າທົດລອງທາງດ້ານການປູກຝັງ, ລວມທັງການກຳນົດນະໂຍບາຍກອງທຶນສົ່ງເສີມວຽກງານດັ່ງກ່າວໃຫ້ມີຄວາມເປັນເອກະພາບໃນຂອບເຂດທົ່ວປະເທດ. ສາມ ລະແມ່ນປະຕິບັດແນວທາງການປ່ຽນແປງໃໝ່ທີ່ມີຫຼັກການຂອງພັກ, ໂດຍສະເພາະແມ່ນທິດນຳໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງເປັນພື້ນຖານ, ກໍຄືການເສີມຂະຫຍາຍຄວາມເປັນເຈົ້າໃນການຜະລິດ, ພືດ ເພື່ອເປັນເປົ້າໝາຍໃນການຄວາມໝັ້ນຄົງທາງດ້ານສະບຽງອາຫານ, ໂພຊະນາການ ແລະ ກະການຜະລິດເປັນສິນຄ້າ ທີ່ວ່າພວກເຮົາເນັ້ນຢູ່ໃນປັດຈຸບັນນີ້ ຕິດພັນກັບການປັບປຸງຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃຫ້ດີຂຶ້ນເທື່ອລະກ້າວ. ສີ່ ລະແມ່ນເພື່ອຮັບປະກັນທາງດ້ານການຜະລິດໃຫ້ມີຄວາມຍືນຍົງ, ປົກປັກຮັກສາສິ່ງແວດລ້ອມ, ຮັບປະກັນທາງດ້ານສະບຽງອາຫານໃຫ້ພຽງພໍ, ສາມາດມີຄວາມປອດໄພຕໍ່ສຸຂະພາບຂອງຜູ້ບໍລິໂພກ, ຜູ້ຜະລິດ ດ້ວຍການສົ່ງເສີມການຜະລິດກະສິກຳສະອາດ. ຜ່ານການຮັບຟັງການສະເໜີກ່ຽວກັບເຫດຜົນ, ຄວາມຈຳເປັນ ແລະ ຄາດຄະເນຜົນໄດ້ຮັບຈາກການສ້າງຮ່າງກົດໝາຍວ່າດ້ວຍການປູກຝັງຂອງທ່ານລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ທີ່ໄດ້ຍົກໃຫ້ເຫັນຄວາມສຳຄັນ ແລະ ຈຳເປັນ ເພື່ອເປັນບ່ອນອີງໃນການຄຸ້ມຄອງການປູກຝັງ, ຮັບປະກັນຄວາມໝັ້ນຄົງດ້ານສະບຽງອາຫານ, ໂພຊະນາການ ແລະ ການຜະລິດເປັນສິນຄ້າ ຕິດພັນກັບການປັບປຸງຊີວິດການເປັນຢູ່ຂອງປະຊາຊົນລາວໃຫ້ດີຂຶ້ນເທື່ອລະກ້າວ. ທ່ານ ຈະເລີນ ເຢຍປາວເຮີ ຮອງປະທານສະພາແຫ່ງຊາດ, ປະທານກອງປະຊຸມ ໄດ້ມີຄຳເຫັນແນະນຳຄຳຖາມເຈາະຈີ້ມໃຫ້ບັນດາສະມາຊິກສະພາແຫ່ງຊາດ ເພື່ອເປັນທິດໃນການຄົ້ນຄວ້າ ແລະ ປະກອບຄຳຄິດຄຳເຫັນໃສ່ຮ່າງກົດໝາຍດັ່ງກ່າວ ເພື່ອເຮັດໃຫ້ຮ່າງກົດໝາຍມີເນື້ອໃນຄົບຖ້ວນ, ຮັດກຸມ, ແທດເໝາະກັບສະພາບຕົວຈິງຂອງການພັດທະນາເສດຖະກິດສັງຄົມຂອງປະເທດເຮົາ. ກົດໝາຍວ່າດ້ວຍການປູກຝັງເປັນສະບັບສ້າງໃໝ່ທີ່ແຍກອອກມາຈາກກົດໝາຍການກະສິກຳ. ຍ້ອນແນວນັ້ນ ເມື່ອມັນເປັນສະບັບໃໝ່ແລ້ວ ກໍຂໍໃຫ້ບັນດາທ່ານກໍເບິ່ງໂຄງສ້າງເນາະ ແລະ ເບິ່ງລະຫວ່າງສະບັບກົດໝາຍວ່າດ້ວຍການປູກຝັງນີ້ ກັບກົດໝາຍສະບັບອື່ນໃນຂົງເຂດກະສິກຳ, ຂົງເຂດອື່ນອີກທີ່ມັນພົວພັນ ມັນເປັນແນວໃດ? ສອດຄ່ອງແລ້ວບໍ່ ຫຼືວ່າມີອັນບໍ່ທັນສອດຄ່ອງ ຄວນຈະປັບປຸງແນວໃດ? ອັນນີ້ແມ່ນຈຸດລວມ ຢາກເຈາະຈີ້ມແນະນຳຕື່ມແນວນັ້ນ. ສ່ວນເນື້ອໃນຂອງຮ່າງກົດໝາຍວ່າດ້ວຍການປູກຝັງນີ້ ຢາກໃຫ້ບັນດາທ່ານສຸມໃສ່ຄົ້ນຄວ້າປະກອບຄຳເຫັນຢ່າງມີຈຸດສຸມໃນບາງພາກບາງມາດຕາ. ຕໍ່ກັບການກຳນົດເນື້ອໃນດັ່ງກ່າວ, ບັນດາທ່ານເຫັນວ່າສອດຄ່ອງຄົບຖ້ວນແລ້ວບໍ່ ຫຼືຄວນກຳນົດມາດຕາໃດຕື່ມ ຫຼືຄວນມີການປັບປຸງຈຸດໃດແດ່ ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດວຽກງານປູກຝັງມີປະສິດທິພາບ, ປະສິດທິຜົນ. ນອກຈາກຫົກບັນຫາຈຸດສຸມດັ່ງກ່າວແລ້ວ, ຖ້າບັນດາທ່ານເຫັນວ່າຍັງມີປະເດັນໃດ, ຈຸດໃດ, ວັກໃດ, ມາດຕາໃດ, ບົດບັນຍັດໃດ ເຫັນວ່າບໍ່ສອດຄ່ອງ ຫຼືວ່າບໍ່ທັນຈະແຈ້ງຮັດກຸມ, ກໍສາມາດຍົກຂຶ້ນຕໍ່ກອງປະຊຸມໄດ້. ຕໍ່ກັບການປະກອບຄຳຄິດຄຳເຫັນຂອງສະມາຊິກສະພາແຫ່ງຊາດຕໍ່ຮ່າງກົດໝາຍວ່າດ້ວຍການປູກຝັງສະບັບນີ້, ໄດ້ມີສະມາຊິກສະພາແຫ່ງຊາດຫຼາຍທ່ານໄດ້ສະແດງຄວາມເປັນຫ່ວງຕໍ່ການຫັນປ່ຽນດິນປູກຝັງເປັນດິນອື່ນ, ເຊິ່ງເຮັດໃຫ້ການປູກຝັງນັບມື້ຫຼຸດລົງ ແລະ ໄດ້ປະກອບຄຳຄິດຄຳເຫັນ, ຄຳສະເໜີຕໍ່ຄະນະຮັບຜິດຊອບສ້າງຮ່າງກົດໝາຍ ໃຫ້ປັບປຸງບາງຄຳສັບເພີ່ມ ແລະ ຕັດບາງເນື້ອໃນທີ່ບໍ່ສອດຄ່ອງຢູ່ໃນຮ່າງກົດໝາຍສະບັບນີ້ຄືນ, ໂດຍສະເພາະຢູ່ມາດຕາທີ 14 ປັດໄຈການຜະລິດ, ມາດຕາ 32 ມາດຕະຖານການຜະລິດ ແລະ ມາດຕາອື່ນໆ. ຫຼາຍຄົນກໍມີຄຳເຫັນເນາະ, ຄຳເຫັນໃນ ໂດຍສະເພາະນິຍາມ, ຂ້າພະເຈົ້າຄິດວ່າມາດຕາ 8 ແລ້ວກໍແມ່ນນິຍາມແລ້ວນີ້ ດິນປູກຝັງ, ເພິ່ນວ່າດິນປູກຝັງເປັນສ່ວນໜຶ່ງຂອງດິນກະສິກຳ, ຂ້າພະເຈົ້າເຫັນດີ. ຄັນຢູ່ໃນຈັດສັນແທ້ໆ ດິນກະສິກຳ ແລ້ວມັນມີຫຍັງໂຄງປະກອບຂອງດິນກະສິກຳ? ຫວ່າງກີ້ທາງຜູ້ແທນສາລະວັນກໍເວົ້າ ຢູ່ໃນອັນນັ້ນ ພວກເຮົາຍຸດທະສາດດິນກະສິກຳ ກໍມີຫຍັງ? ມີນາ, ດິນປູກພືດລົ້ມລຸກ, ດິນປູກພືດໃຫ້ໝາກ, ດິນຊົນລະປະທານ, ດິນການປະມົງ, ດິນລ້ຽງສັດ ແລະ ດິນຮັບຮອງໃນການ ອັນນັ້ນດິນກະສິກຳ. ແຕ່ທ່ອນຢູ່ໃນຫັ້ນແລ້ວວ່າດິນປູກຝັງຢູ່ຫັ້ນມັນມີສາມ ທີ່ຂ້າພະເຈົ້າເຂົ້າໃຈວ່າ ໜຶ່ງຄືນາ, ສອງດິນປູກພືດລົ້ມລຸກ ຫຼື ປູກອາຍຸສັ້ນ, ສາມແລະດິນປູກໄມ້ໃຫ້ໝາກ ແລະກະດິນປູກພືດຍາວນານເນາະ. ເບິ່ງກັບໄປກັບມາຕື່ມອີກ ໃນຕົວຢ່າງ ບາງຕົວຢ່າງເນາະ, ຂ້າພະເຈົ້າຍັງສົງໄສວ່າ ສົມມຸດວ່າດິນປູກພືດອຸດສາຫະກຳເດ ຕົວຢ່າງນີ້ບໍ່ມີນະ, ໃນຕົວຢ່າງອອກມານີ້ຮອດແຕ່ໄມ້ໃຫ້ໝາກໝົດ, ອັນຍາວແທ້ໆເຫັນແຕ່ໝາກກາເຟ. ຫຼາຍຄົນເວົ້າວ່າ ຍົກຕົວຢ່າງປູກຢາງພາລາເດ ມັນແມ່ນບໍ່ດິນກະສິກຳ ຫຼື ປູກອັນອື່ນກ່ຽວກັບໂຕນີ້ນະ? ເພາະມັນບໍ່ໄດ້ລະບຸໄວ້ໂຕນີ້. ຈັ່ງຊັ້ນລະ ໃນຕົວຢ່າງຂອງເພິ່ນເວົ້າວ່າໂຕໄມ້ໃຫ້ໝາກອັນອື່ນລະ ຂ້າພະເຈົ້າຢາກໃຫ້ ຄັນວ່າແມ່ນດິນປູກພືດ ຫຼືວ່າຕົ້ນໄມ້ອຸດສາຫະກຳ ມັນນອນຢູ່ໃນນີ້ ຂໍຢາກໃຫ້ເພິ່ນເອົາໃສ່ໃນການຈັດຕັ້ງປະຕິບັດ. ອັນໃນມາດຕາ 44 ນີ້ ຂ້າພະເຈົ້າກໍເຫັນດີ ແຕ່ວ່າຂຽນລັກສະນະນີ້ນີ້ ຄັນຊິເວົ້າຈັ່ງໜຶ່ງ ມັນກໍຄືວ່າມັນຢາກເຂົ້າກັບມາດຕາທີ 4 ນະໂຍບາຍເນາະ ເພິ່ນວ່າລັດສົ່ງເສີມ ແລ້ວກໍຊຸກຍູ້ນີ້ນະ. ອັນນີ້ຂ້າພະເຈົ້າຄິດວ່າກໍຄັນພໍປັບໄດ້ ເຮົາຊິປັບແນວໃດເນາະ. ແລະ ຈຸດຕໍ່ມານີ້ ມາດຕາທີ 13 ນີ້ ຂ້າພະເຈົ້າກໍເຫັນດີເປັນເອກະພາບເນາະ ຄືບັນດາທ່ານອັນຜູ້ແທນໄດ້ມີຄຳເຫັນໄປກ່ອນໜ້ານັ້ນ ວ່າບໍ່ໃຫ້ວ່າມີຄວາມຈຳເປັນຫັ້ນນະ ມັນຈະເປັນຊ່ອງວ່າງໃຫ້ແກ່ກຸ່ມຄົນ ກໍຄືບັນດາທ່ານແຫຼະ ທີ່ດິນອັນປູກຝັງພວກເຮົານີ້ກໍຫຼຸດໜ້ອຍຖອຍລົງ ພວກເຮົາຫັນໄປເປັນອັນອື່ນນີ້ຫຼາຍ ທັງໆທີ່ວ່າພວກເຮົາຫັ້ນ ການຜະລິດອັນນຳໃຊ້ພາຍໃນນີ້ນະ ການຢູ່ການກິນ ການອັນນີ້ນີ້ໃຫ້ມັນຫຼາຍ ສຸດທ້າຍມັນກໍຫຼຸດໜ້ອຍຖອຍລົງ ເຮົາກໍນຳແຕ່ຈາກບ່ອນອື່ນມາໃຊ້ຫັ້ນເນາະ. ອັນນີ້ຈຸດຕໍ່ມາ ຂ້າພະເຈົ້າຢາກມີຄຳເຫັນໃນມາດຕາທີ 77 ນີ້ເນາະ ໃບອະນຸຍາດດຳເນີນທຸລະກິດນີ້ ໃນແຖວທີ 2 ນີ້ໄດ້ຂຽນວ່າບໍ່ສາມາດໂອນ. ຂ້າພະເຈົ້າຢາກໃຫ້ປ່ຽນວ່າ ບໍ່ມີສິດໂອນນີ້ໄດ້ບໍ່? ມັນຈະສອດຄ່ອງກັບສະພາບກົດໝາຍກ່ອນເນາະ. ອັນນີ້ຂ້າພະເຈົ້າຢາກປ່ຽນເນື້ອໃນຄືແນວນັ້ນ. ຮ່າງກົດໝາຍວ່າດ້ວຍການປັບປຸງສະບັບນີ້ ຖ້າໄດ້ຖືກຮັບຮອງ ແລະ ປະກາດໃຊ້ ຈະສາມາດຄຸ້ມຄອງວຽກງານການປູກຝັງເຂົ້າລະບົບ ແລະ ແທດເໝາະກັບສະພາບຄວາມຮຽກຮ້ອງຕົວຈິງຂອງ ສປປ ລາວ ເປັນການເພີ່ມປະສິດທິພາບ ແລະ ຄວາມເຂັ້ມງວດໃນການຄຸ້ມຄອງ ແລະ ນຳໃຊ້ດິນກະສິກຳ, ສ້າງຄວາມເຊື່ອໝັ້ນໃຫ້ແກ່ການດຳເນີນທຸລະກິດ ແລະ ຍາດແຍ່ງການຊ່ວຍເຫຼືອລ້າ, ການກູ້ຢືມເງິນຕາຕ່າງປະເທດ, ອົງການຈັດຕັ້ງສາກົນຕ່າງໆ ເຂົ້າໃນວຽກງານດັ່ງກ່າວ, ປະກອບສ່ວນເຂົ້າໃນການແບ່ງຂັ້ນຄຸ້ມຄອງ ແລະ ກວດກາກິດຈະການການປູກຝັງ ແຕ່ສູນກາງຮອດທ້ອງຖິ່ນໃຫ້ມີຄວາມລະອຽດ ແລະ ຈະແຈ້ງຂຶ້ນກວ່າເກົ່າ, ເຊິ່ງຈະເຮັດໃຫ້ການຈັດຕັ້ງປະຕິບັດວຽກງານປູກຝັງມີປະສິດທິພາບກວ່າເກົ່າ. ເຊົ້າວັນທີ 18 ມິຖຸນາຜ່ານມາ ຢູ່ກະຊວງການຕ່າງປະເທດ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານ ໂຟເລໂມໂນ ອາລິໂຊ ດາຄຣຸຊ ເຊິ່ງທ່ານເປັນເອກອັກຄະລັດຖະທູດແຫ່ງສາທາລະນະລັດ ປະຊາທິປະໄຕ ຕິມໍເລສເຕ ປະຈຳລາວ. ທ່ານ ທອງສະຫວັນ ພົມວິຫານ ໄດ້ສະແດງຄວາມຍິນດີ ແລະ ຊົມເຊີຍຕໍ່ທ່ານທູດ ຟີໂລເມໂນ ອາລິໂຊ ດາຄຣຸຊ ທີ່ໄດ້ສຳເລັດການປະຕິບັດໜ້າທີ່ການທູດຢູ່ລາວຕະຫຼອດໄລຍະ 1 ປີ 4 ເດືອນຢ່າງຈົບງາມ ແລະ ໄດ້ຮັບຜົນສຳເລັດຫຼາຍດ້ານ, ພ້ອມທັງຕີລາຄາສູງຕໍ່ສາຍພົວພັນມິດຕະພາບທີ່ເປັນມູນເຊື້ອ ແລະ ການຮ່ວມມືອັນດີ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຕິມໍເລສເຕ ຕະຫຼອດໄລຍະສອງທົດສະວັດກວ່າທີ່ຜ່ານມານັ້ນ ໄດ້ຮັບການພັດທະນາຢ່າງຕໍ່ເນື່ອງ ພາຍຫຼັງທີ່ສອງປະເທດໄດ້ສ້າງຕັ້ງສາຍພົວພັນການທູດນຳກັນ ແຕ່ວັນທີ 29 ກໍລະກົດ 2002 ເປັນຕົ້ນມາ, ໂດຍເຫັນໄດ້ມີການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງຂອງສອງປະເທດໃນຊຸມປີຜ່ານມາ, ໂດຍສະເພາະການຢ້ຽມຢາມທາງລັດຖະກິດຢູ່ລາວຂອງທ່ານ ໂຈເຊ ຣາໂມ ອອຕາ ປະທານາທິບໍດີແຫ່ງສາທາລະນະລັດ ປະຊາທິປະໄຕ ຕິມໍເລສເຕ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໃນຕົ້ນປີ 2024 ຜ່ານມາ, ເຊິ່ງເປັນຂີດໝາຍສຳຄັນ ແລະ ເປັນຄັ້ງປະຫວັດສາດທີ່ປະມຸກລັດຂອງຕິມໍເລສເຕ ເດີນທາງມາຢ້ຽມຢາມລາວ. ພ້ອມດຽວກັນນີ້, ທ່ານລັດຖະມົນຕີກະຊວງການຕ່າງປະເທດໄດ້ສະແດງຄວາມເຊື່ອໝັ້ນວ່າ ພາຍຫຼັງທີ່ທ່ານທູດເດີນທາງກັບຄືນປະເທດແລ້ວ, ທ່ານຈະສືບຕໍ່ສົ່ງເສີມຂະແໜງການທີ່ກ່ຽວຂ້ອງຂອງທັງສອງຝ່າຍ ເພື່ອຈັດຕັ້ງປະຕິບັດຂໍ້ຕົກລົງທີ່ສອງຝ່າຍໄດ້ລົງນາມຮ່ວມກັນ, ພ້ອມທັງຊອກຫາຊ່ອງທາງໃນການຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ, ການທ່ອງທ່ຽວ, ການກະສິກຳ, ການນຳເຂົ້າ ແລະ ສົ່ງອອກນ້ຳມັນ ພ້ອມກັບອາຍແກັສ ແລະ ວຽກງານອື່ນໆ ໃນຊຸມປີຕໍ່ໜ້າ. ທ່ານຜູ້ຊົມ, ໃນວັນທີ 18 ມິຖຸນາ 2025 ທີ່ຜ່ານມາ ໄດ້ມີກອງປະຊຸມລາຍງານການກະກຽມການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ. ກອງປະຊຸມໄດ້ຈັດຂຶ້ນໃນມື້ວັນທີ 18 ມິຖຸນາ 2025 ໂດຍການເຂົ້າຮ່ວມ ແລະ ລາຍງານຂອງ ດຣ. ນາງ ອິນລະວັນ ແກ້ວບຸນພັນ ຮອງປະທານສູນກາງແນວລາວສ້າງຊາດ, ມີຫົວໜ້າກົມ, ຮອງກົມ ແລະ ແນວລາວສ້າງຊາດແຂວງໃນຂອບເຂດທົ່ວປະເທດ, ທັງແບບເຊິ່ງໜ້າ ແລະ ແບບທາງໄກ. ດຣ. ນາງ ອິນລະວັນ ແກ້ວບຸນພັນ ໄດ້ລາຍງານໃຫ້ຮູ້ວ່າ ການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດ ເນື້ອແທ້ແມ່ນການທົບທວນຄືນ, ການລົງເລິກຮຽນຮູ້, ການເສີມສ້າງມູນເຊື້ອອັນສະຫງ່າງາມ, ສັນລະເສີນ ແລະ ເສີມຂະຫຍາຍຜົນງານອັນໃຫຍ່ຫຼວງຂອງແນວລາວອິດສະຫຼະ, ແນວລາວຮັກຊາດໃນເມື່ອກ່ອນ, ກໍຄືແນວລາວສ້າງຊາດໃນປັດຈຸບັນ ໃຫ້ໂດດເດັ່ນຂຶ້ນຕື່ມ. ຍາມໃດກໍເຫັນວ່າ ແນວລາວສ້າງຊາດດຳລົງບົດບາດເປັນບ່ອນສຶກສາອົບຮົມ, ເປັນຫຼັກແຫຼ່ງເຕົ້າໂຮມ ກຳລັງແຮງ ແລະ ຄວາມສາມັກຄີປອງດອງຂອງປະຊາຊົນລາວບັນດາເຜົ່າ, ຊັ້ນຄົນ, ເພດໄວ, ສາສະໜາ ເຂົ້າໃນພາລະກິດຕໍ່ສູ້ປົດປ່ອຍປະເທດຊາດໃນເມື່ອກ່ອນ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ແຜນໃນທ່າມກາງການກ້າວເດີນຂອງປະເທດເຮົາ ພາຍໃຕ້ການນຳພາຂອງພັກໃນປັດຈຸບັນ, ເຊິ່ງສະພາບແວດລ້ອມສາກົນພາກພື້ນ ແລະ ພາຍໃນປະເທດມີຄວາມສະດວກ, ສິ່ງອຳນວຍ ແລະ ຂໍ້ຫຍຸ້ງຍາກທ້າທາຍຫຼາຍປະການ. ການເພີ່ມທະວີວຽກງານແນວໂຮມຂອງພັກແມ່ນປັດໄຈທີ່ສຳຄັນໃນການຈັດຕັ້ງແຜນນະໂຍບາຍຂອງພັກ ແລະ ພັດທະນາປະເທດຂອງລັດ. ການປະກອບສ່ວນຂອງແນວລາວສ້າງຊາດໄດ້ດີເທົ່າໃດ, ກໍຈະກະທົບຢ່າງຕັ້ງໜ້າຕໍ່ກັບໝາກຜົນຂອງການຜັນຂະຫຍາຍແຜນນະໂຍບາຍຂອງພັກເຂົ້າສູ່ພາກປະຊາຊົນຢ່າງກວ້າງຂວາງ. ໜຶ່ງ, ທົບທວນຄືນມູນເຊື້ອອັນສະຫງ່າງາມ ແລະ ຜົນງານອັນໃຫຍ່ຫຼວງໃນພາລະກິດຕໍ່ສູ້ປົດປ່ອຍປະເທດຊາດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ທີ່ພັກ, ລັດ, ແນວລາວສ້າງຊາດ ແລະ ປະຊາຊົນບັນດາເຜົ່າຍາດມາໄດ້ຕະຫຼອດໄລຍະ 75 ປີຜ່ານມາ. ສອງ, ເພື່ອຍົກສູງບົດບາດການນຳພາຂອງພັກ, ລັດທຸກຂັ້ນ, ອົງການພາຄີທຸກຂັ້ນ ຕໍ່ວຽກງານແນວໂຮມ, ແນໃສ່ສ້າງກ້ອນກຳລັງມະຫາສາມັກຄີຂອງທົ່ວປວງຊົນ ເພື່ອປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະໃໝ່. ສາມ, ສ້າງໃຫ້ເກີດມີຂະບວນການແຂ່ງຂັນຮັກຊາດ ແລະ ພັດທະນາດ້ານຕ່າງໆຢ່າງກວ້າງຂວາງ, ເຮັດໃຫ້ການສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຕິດພັນກັບການສະເຫຼີມສະຫຼອງສາມວັນປະຫວັດສາດ ແລະ ເຮັດໃຫ້ການປັບປຸງວັນໜຶ່ງຂອງທົ່ວປວງຊົນ ໃຫ້ມີບັນຍາກາດເບີກບານມ່ວນຊື່ນ, ມີຄວາມສະຫງົບປອດໄພ, ມີຄວາມເປັນລະບຽບຮຽບຮ້ອຍ, ເປັນການປຸກລະດົມປະກອບສ່ວນເຂົ້າໃນການກະກຽມກອງປະຊຸມໃຫຍ່ສາມຂັ້ນຂອງພັກ, ກໍຄືກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ກອງປະຊຸມໃຫຍ່ຄັ້ງທີ 12 ຂອງຜູ້ແທນແນວລາວສ້າງຊາດຂອງພວກເຮົາໃນຕໍ່ໜ້າ. ສີ່, ຖືໂອກາດ 75 ປີ ເປັນການບຳລຸງຄວາມຮັບຮູ້ຕໍ່ມະຕິ 108 ຂອງກົມການເມືອງສູນກາງພັກ ແລະ ມະຕິອື່ນໆຂອງພັກ, ເປັນການປຸກລະດົມ ສ້າງມານະຈິດປະຕິວັດຂອງພະນັກງານ, ສະມາຊິກພັກ, ຜູ້ເຮັດວຽກແນວໂຮມທຸກພາກສ່ວນ, ໂດຍສະເພາະເພື່ອສ້າງຄວາມເຂັ້ມແຂງໃຫ້ແກ່ອົງການແນວລາວສ້າງຊາດແຕ່ລະຂັ້ນ ໃນໄລຍະໃໝ່ໃຫ້ສູງຂຶ້ນກວ່າເກົ່າ. ບົນຈິດໃຈ ສີ່ເສີມສ້າງ, ເສີມສ້າງຄຸນງາມຄວາມດີ, ເສີມສ້າງຄວາມສາມັກຄີ, ເສີມສ້າງຄຸນວຸດທິ ແລະ ເສີມສ້າງຄຸນນະທຳ ຂອງພະນັກງານແນວລາວສ້າງຊາດທຸກທ່ານທຸກຂັ້ນ. ພ້ອມດຽວກັນນັ້ນ, ກໍເປັນເວລາທີ່ພວກເຮົາຈະຕ້ອງຕັ້ງໜ້າຊອກຮູ້ຊອກຄົ້ນ, ຖອດຖອນບົດຮຽນວຽກງານແນວໂຮມໃນໄລຍະໃໝ່ ແລະ ທັງຍົກບົດບາດຂອງແນວລາວສ້າງຊາດໃຫ້ສູງຂຶ້ນຕື່ມອີກກ້າວໜຶ່ງ. ສຳລັບກິດຈະກຳການສະເຫຼີມສະຫຼອງ ປະກອບມີການຈັດຕັ້ງປາຖະກະຖາມູນເຊື້ອ ແລະ ຜົນງານຂອງແນວລາວສ້າງຊາດຕະຫຼອດໄລຍະ 75 ປີ, ຈັດຕັ້ງຢ້ຽມຢາມ, ອວຍພອນ ແລະ ມອບຂອງຂວັນໃຫ້ຄອບຄົວອະດີດການນຳແນວລາວສ້າງຊາດລຸ້ນທີໜຶ່ງ, ສອງ ແລະ ຂັ້ນທ້ອງຖິ່ນ, ຈັດງານວາງສະແດງວັດທະນະທຳຊົນເຜົ່າທີ່ສວນພຶກສາ, ບູລະນະສ້ອມແປງຫໍມູນເຊື້ອ ແລະ ຖ້ຳແນວລາວຮັກຊາດຢູ່ແຂວງຫົວພັນ, ຊຸກຍູ້ຂະບວນການລຶບລ້າງຄວາມທຸກຍາກ ແລະ ສ້າງບ້ານປອດຢາເສບຕິດ, ຊຸກຍູ້ຂະບວນການເກົ້າຂໍ້ແຂ່ງຂັນຮັກຊາດ ແລະ ພັດທະນາຂອງອົງການແນວລາວສ້າງຊາດ. ບັນດາແຂວງໃຫ້ຈັດກິດຈະກຳໃດໜຶ່ງທີ່ສະແດງເຖິງມູນເຊື້ອຂອງແນວລາວສ້າງຊາດ, ຈັດຕັ້ງການແຂ່ງຂັນກິລາ, ສິລະປະ, ວັນນະຄະດີ, ຂັບລຳ, ແຕ່ງເພງ, ບົດກະວີ, ຍ່າງ ແລະ ຟ້ອນລຳວົງສາມັກຄີ, ໂດຍມີຊຸດຊົນເຜົ່າ 50 ເຜົ່າ, ເພດ, ໄວ, ຊຸດນຸ່ງທຸກສາສະໜາ, ແຫ່ພະໄຕປິດົກ ແລະ ກິດຈະກຳວາງສະແດງຮູບພາບການເຄື່ອນໄຫວສ້າງສາລະຄະດີ 75 ປີ, ສ້າງສະປອດໂຄສະນາຜ່ານສື່, ຕິດປ້າຍໂຄສະນາຕາມສຳນັກງານອົງການ, ຄົວເຮືອນຂອງຄະນະກຳມະການແນວລາວສ້າງຊາດທຸກໆທ່ານ, ອົງການພາຄີ ແລະ ທົ່ວປວງຊົນ, ລວມທັງໝົດມີເກົ້າກິດຈະກຳ, 53 ແຜນວຽກ ແລະ ສະເພາະພິທີໂຮມຊຸມນຸມໃຫຍ່ວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ ຈະໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 13 ສິງຫາ 2025 ທີ່ນະຄອນຫຼວງວຽງຈັນ. ບໍລິສັດປູກມ່ອນລ້ຽງມ່ອນ ແລະ ສາວໄໝຈຳກັດ ເຈົ້າຂອງຍີ່ຫໍ້ມູເບີຣີ ເປັນບໍລິສັດທີ່ອະນຸລັກຮັກສາມໍລະດົກຂອງຊາດ ແລະ ເຜີຍແຜ່ສົ່ງເສີມໃຫ້ປະຊາຊົນໃນທ້ອງຖິ່ນມີອາຊີບຢ່າງໝັ້ນຄົງ, ສ້າງລາຍຮັບໃຫ້ແກ່ຄອບຄົວ ເພື່ອສະໜອງວັດຖຸດິບ ເຊັ່ນວ່າເສັ້ນໄໝ, ຫຼຸດຜ່ອນການຖາງປ່າເຮັດໄຮ່ແບບເລື່ອນລອຍ. ຕິດຕາມໄດ້ຈາກລາຍງານ. ທ່ານນາງ ສົມປະສົງ ຈັນທະວົງ ທີ່ປຶກສາຝ່າຍການຕະຫຼາດໄດ້ໃຫ້ຮູ້ວ່າ, ບໍລິສັດສົ່ງເສີມປູກມ່ອນລ້ຽງມ່ອນ ແລະ ກະສິກຳອິນຊີຈຳກັດ ເປັນເຈົ້າຂອງຍີ່ຫໍ້ ບລູເບີຣີ ເຊິ່ງຕັ້ງຢູ່ບ້ານລີ ເມືອງແປກ ແຂວງຊຽງຂວາງ, ສ້າງຕັ້ງຂຶ້ນໃນປີ 1993 ເຊິ່ງເປັນບໍລິສັດໃນເຄືອຂອງສະຫະກອນຫັດຖະກຳໂພນຕ້ອງ. ມາຮອດປີ 2022 ໄດ້ປ່ຽນຊື່ເປັນບໍລິສັດສົ່ງເສີມປູກມ່ອນລ້ຽງມ່ອນ ແລະ ກະສິກຳອິນຊີຈຳກັດ ເພື່ອໃຫ້ແທດເໝາະກັບການປະຕິບັດວຽກງານຕົວຈິງຂອງບໍລິສັດ, ໄດ້ພັດທະນາສິນຄ້າທີ່ມີຄຸນນະພາບອອກຮັບໃຊ້ສັງຄົມພາຍໃນ ແລະ ຕ່າງປະເທດ. ຜະລິດຕະພັນຜ້າໄໝມ່ອນ, ໄໝປົນຝ້າຍ, ຜະລິດຕະພັນຫຼາຍຊະນິດຈາກຕົ້ນມ່ອນ ແລະ ໂຕມ່ອນ, ເຄື່ອງສຳອາງ ແລະ ເຄື່ອງໃຊ້ໃນຄົວເຮືອນ, ຈັດຝຶກອົບຮົມສ້າງອາຊີບໃຫ້ຊາວຊ່າງຫັດຖະກຳ, ຊາວກະສິກຳໄດ້ຫຼາຍໆພັນຄົນ ແລະ ພ້ອມກັນປະກອບສ່ວນຊ່ວຍເຫຼືອສັງຄົມຕະຫຼອດມາ, ເຮັດໃຫ້ພວກເຮົາໄດ້ຮັບການຍ້ອງຍໍຊົມເຊີຍຈາກບັນດາພາກສ່ວນຕ່າງໆ ແລະ ໄດ້ຮັບລາງວັນອັນຊົງກຽດຈາກທັງພາຍໃນ ແລະ ຕ່າງປະເທດຈຳນວນໜຶ່ງ. ບໍລິສັດໄດ້ສ້າງຕັ້ງຂຶ້ນເພື່ອປົກປັກຮັກສາ, ຟື້ນຟູການປູກມ່ອນລ້ຽງມ່ອນ ເພື່ອຜະລິດເສັ້ນໄໝ, ເຊິ່ງເປັນມູນມໍລະດົກທີ່ບັນພະບຸລຸດສົ່ງສືບທອດມາຫຼາຍຊົ່ວຄົນ ໃຫ້ຢູ່ຄຽງຄູ່ຊາດລາວ, ເປັນການຊຸກຍູ້ສົ່ງເສີມປະຊາຊົນໃນທ້ອງຖິ່ນຕ່າງໆ ເຂົ້າມາສຶກສາຮຽນຮູ້ເຕັກນິກໃນການປູກມ່ອນລ້ຽງມ່ອນ ຈົນເຖິງການຕ່ຳສິ້ນຢ່າງຖືກວິທີ, ເຮັດໃຫ້ປະຊາຊົນໃນແຂວງຊຽງຂວາງ ແລະ ແຂວງໃກ້ຄຽງ ສາມາດເອົາໄປເປັນອາຊີບສ້າງລາຍຮັບໃຫ້ຄອບຄົວ, ໂດຍສະເພາະແມ່ນແມ່ຍິງລາວ, ເພື່ອສະໜອງວັດຖຸດິບເສັ້ນໄໝ, ສ້າງວຽກເຮັດງານທຳໃຫ້ປະຊາຊົນມີລາຍໄດ້, ຫຼຸດຜ່ອນການຖາງປ່າເຮັດໄຮ່ແບບເລື່ອນລອຍ. ເປົ້າໝາຍຂອງບໍລິສັດຂອງເຮົາເນາະ ກໍຄື ໜຶ່ງ ຄືການຮັກສາມູນເຊື້ອການປູກມ່ອນລ້ຽງມ່ອນສາວໄໝ ຢູ່ໃນສອງແຂວງພາກເໜືອ ເພາະວ່ານີ້ເປັນມູນເຊື້ອຂອງໄທເໜືອອັນຂອງເຮົາ. ສະນັ້ນໃນການເຮັດບໍລິສັດໂຕນີ້ກໍ່ຕັ້ງອັນນັ້ນບ່ອນນີ້ຂຶ້ນມາ ຄືອັນທີໜຶ່ງແມ່ນບ່ອນສົ່ງເສີມການຮຽນຮູ້ເນາະ ເປັນສວນສາທິດໃຫ້ກັບການປູກມ່ອນລ້ຽງມ່ອນໃຫ້ມັນຖືກວິທີ ເພື່ອໄດ້ຮັບຜະລິດຕະຜົນຫຼາຍທີ່ສຸດ. ຕົວທີສອງກໍຄືການຮັກສາເສັ້ນໄໝ ມູນເຊື້ອຂອງໄທເໜືອບ້ານເຮົາ ທີ່ວ່າຈະເອົາເສັ້ນໄໝຂອງລາວເຮົາ ເພື່ອມາເຮັດຜະລິດຕະພັນ ເພື່ອໜຶ່ງຂາຍພາຍໃນ ແລະ ສົ່ງອອກ ແລະ ອັນທີສາມກໍຄືສ້າງຄວາມຄິດການປູກມ່ອນລ້ຽງມ່ອນ ຫຼືວ່າການເຮັດຫັດຖະກຳມ່ອນລ້ຽງໄໝລາວນີ້ນະ ໃຫ້ມັນຍືນຍົງຕະຫຼອດໄປ. ກະດຽວນີ້ຜະລິດຕະພັນຂອງ Mulberries ກະມີເສັ້ນໄໝ, ມີຜ້າ, ມີຜ້າພັນຄໍ ແລ້ວໝາກມອນ ເຮົາກະມາແປຮູບມາເປັນວາຍໝາກມອນ, ນ້ຳທີ່ເຮົາເຮັດສາວໄໝອອກມາ ເຮົາກະມາແປຮູບເປັນສະບູ ເປັນນ້ຳຢາລ້າງຖ້ວຍ ເປັນ conditioner ຄຣີມນວດຜົມ ທຸກໆຢ່າງທີ່ສາມາດມາເບິ່ງວ່າຜະລິດຕະພັນຂອງ Mulberries ນະ ບໍ່ຈຳເປັນຕ້ອງມີແຕ່ເສັ້ນໄໝ. ສະນັ້ນເຮົາແປຮູບທຸກຢ່າງມາເປັນຜະລິດຕະພັນທີ່ໃຫ້ທຸກຄົນຢູ່ປະເທດເຮົາ ຫຼືວ່າສົ່ງອອກໃຫ້ໄດ້ຊົມໃຊ້ເຈົ້າ. ມີກະປູກມ່ອນ, ລ້ຽງມ່ອນ, ສາວໄໝ ແບບວ່າຄົບວົງຈອນເນາະ ແລ້ວກະສາວໄໝ ແລ້ວກະລັງໄໝ ຂັ້ນທີໜຶ່ງ ໂຕນ້ອຍໆ ອອກຈາກໄຂ່ມາ. ເຮົາເກັບໃບມ່ອນນີ້ ເຮົາເລີ່ມເກັບແຕ່ຈັກໂມງຫາຈັກໂມງ? ເກັບ 6 ໂມງເຊົ້າຫາ 10 ໂມງ. 10 ໂມງ. ເພາະວ່າຕົ້ນສວຍມາ ເວລາເຮົາລ້ຽງມ່ອນອ່ອນ ເຮົາຕ້ອງເອົາຕອນ 6 ໂມງຫາ 10 ໂມງ. ເພື່ອເກັບໃບອ່ອນຂອງມັນ. ໂດຍ ເພາະວ່າມັນຈັ່ງມີວິຕາມິນດີເນາະ. ຖືວ່າໄລຍະນັ້ນແມ່ນໂມງທີ່ໃບມ່ອນໃຫ້ວິຕາມິນສູງ. ໂດຍ ເຮົາໄປແລ້ວກໍໄປເອົາແພເນາະ ແພຈຸບນ້ຳ ແລ້ວກໍປິດໃຫ້ມັນແຫ້ງໆ ແລ້ວເຮົາກໍເອົາຕຸ້ມບໍ່ໃຫ້ໃບມ່ອນແຫ້ວ. ເຮົາຕ້ອງຮັກສາມັນ. ສາມ ຕອນເຊົ້າ 6 ໂມງ, ຕົ້ນສວຍ 1 ໂມງ, ຕອນແລງ 6 ໂມງ. ປັດຈຸບັນໃນສວນແມ່ນມີຕົ້ນມ່ອນຫ້າສາຍພັນທີ່ປູກເພື່ອລ້ຽງໂຕມ່ອນ. ມີເຮືອນລ້ຽງມ່ອນທັງໝົດຫ້າຫຼັງ, ນັບແຕ່ອະນຸບານຈົນເຖິງເຂົ້າຫຼອກ. ໄດ້ຈັດສົ່ງໂຕມ່ອນທີ່ແຂງແຮງໃຫ້ບັນດາປະຊາຊົນອ້ອມຂ້າງເມືອງ ແລະ ບ້ານໃນແຂວງຊຽງຂວາງ ເພື່ອນຳໄປເພາະລ້ຽງ. ທາງບໍລິສັດຍັງມີນະໂຍບາຍໃນການສະໜັບສະໜູນຜູ້ທີ່ມີຄວາມສົນໃຈ ແລະ ຕ້ອງການລ້ຽງມ່ອນ ໂດຍການອະນຸບານມ່ອນທີ່ແຂງແຮງ ແລະ ສົ່ງໃຫ້ລ້ຽງເພື່ອຜະລິດເສັ້ນໄໝ ຫຼື ເມື່ອມ່ອນເຂົ້າຫຼອກແລ້ວ ນຳມາຂາຍໃຫ້ແກ່ບໍລິສັດໄດ້ຄືນອີກ. ນອກຈາກນັ້ນຍັງໄດ້ຂະຫຍາຍປູກມ່ອນລ້ຽງມ່ອນໄປເມືອງທ່າທົມ ແຂວງໄຊສົມບູນ ແລະ ໄດ້ສ້າງຕັ້ງສາຂາຢູ່ທີ່ນັ້ນ, ສ້າງສວນມ່ອນ ແລະ ສູນເພາະກ້າຕົ້ນມ່ອນ ເພື່ອແຈກຢາຍແນວພັນໃຫ້ສະມາຊິກໄດ້ຂະຫຍາຍສູນເພາະພັນຕົ້ນມ່ອນທີ່ນະຄອນຫຼວງວຽງຈັນ, ຄວບຄູ່ກັບການສົ່ງເສີມໃຫ້ປະຊາຊົນປູກຕົ້ນມອນ ແລະ ປູກໄມ້ອຸດສາຫະກຳ ບ້ານໂພນຫາຍຄຳ ແລະ ບ້ານງົມ ເມືອງໄຊທານີ ໂດຍໄດ້ຮັບການຮ່ວມມືກັບມູນນິທິເມແບັງ ເພື່ອສົ່ງເສີມການຜະລິດດ້ານການປູກມອນລ້ຽງມອນ ຄວບຄູ່ກັບການຕ່ຳຫູກທໍໄໝ ແລະ ໄດ້ຮັບທຶນສ້າງຮ້ານຄ້າ ແລະ ສູນສາທິດຮຽນຮູ້ດ້ານການປູກມອນລ້ຽງມອນສາວໄໝ, ຕ່ຳຫູກ ແລະ ກະສິກຳອິນຊີແຫ່ງນີ້. ນອກຈາກນັ້ນ, ບໍລິສັດຍັງເປີດກວ້າງໃຫ້ບັນດາຜູ້ທີ່ສົນໃຈມາສຶກສາ, ທັດສະນະສຶກສາ ແລະ ຮຽນຮູ້ ເຂົ້າມາສອບຖາມ ແລະ ສຶກສາໄດ້ໂດຍບໍ່ເສຍຄ່າ, ເພາະທາງບໍລິສັດຢາກໃຫ້ທຸກຄົນໄດ້ມາຮຽນຮູ້ ແລະ ສືບທອດພູມປັນຍາໃຫ້ໄປສູ່ຮຸ່ນຕໍ່ໆໄປ. ມາຕໍ່ທີ່ສະຖານະການຂ່າວທ້ອງຖິ່ນ. ໄດ້ມີພິທີໂຮມຊຸມນຸມປະກາດບັ້ນການສຳຫຼວດພົນລະເມືອງທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ທີ່ແຂວງຈຳປາສັກ. ໃນພິທີ, ທ່ານ ຄຳປະຈັກ ແກ້ວພູວົງ ຮອງຫົວໜ້າພະແນກແຜນການ ແລະ ການລົງທຶນແຂວງ, ຄະນະຊີ້ນຳການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂັ້ນແຂວງ ໄດ້ຜ່ານບົດລາຍງານຄວາມຄືບໜ້າ ແລະ ຜົນສຳເລັດໃນການກະກຽມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ຂັ້ນແຂວງ, ໂດຍຍົກໃຫ້ເຫັນຂັ້ນຕອນການສຳຫຼວດ ແລະ ຜົນສຳເລັດໃນການຈັດຕັ້ງປະຕິບັດຜ່ານມາ, ເຊິ່ງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ໃນປີ 2025 ເຊິ່ງມີຄວາມແຕກຕ່າງຈາກການສຳຫຼວດຄັ້ງທີ່ຜ່ານມາ, ເນື່ອງຈາກວ່າຈະໄດ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ໂດຍສະເພາະການກຳນົດເຂດການສຳຫຼວດທີ່ນຳໃຊ້ແຜນທີ່ພາບຖ່າຍດາວທຽມ ແລະ ການເກັບກຳຂໍ້ມູນແມ່ນນຳໃຊ້ແບບສອບຖາມ ແລະ ແທັບເລັດ ເຂົ້າໃນການເກັບກຳຂໍ້ມູນຕາມເງື່ອນໄຂຄວາມເປັນຈິງ. ການຈັດຕັ້ງປະຕິບັດການສຳຫຼວດໃນຄັ້ງນີ້ ໄດ້ກຳນົດວິທີການຢູ່ຫົກຂັ້ນຕອນ ຄື ຂັ້ນຕອນການກະກຽມ, ການເກັບກຳຂໍ້ມູນພາກສະໜາມ, ການກວດແກ້ ແລະ ການປຸງແຕ່ງຂໍ້ມູນ, ການວິໄຈ ແລະ ການຂຽນບົດລາຍງານ, ການຈັດພິມ ແລະ ການເຜີຍແຜ່, ສະຫຼຸບປະເມີນ ແລະ ການຖອດຖອນບົດຮຽນ. ຜ່ານມາໄດ້ສຳເລັດການຈັດຕັ້ງປະຕິບັດຊີ້ນຳຂັ້ນແຂວງ, ຫົວໜ້າຄະນະຊີ້ນຳຂັ້ນນະຄອນ ແລະ ເກົ້າເມືອງ, ພ້ອມທັງສຳເລັດສ້າງຫ້ອງການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂັ້ນແຂວງນະຄອນປາກເຊ ແລະ ເກົ້າເມືອງ ເພື່ອບໍລິຫານ ແລະ ຄຸ້ມຄອງການຈັດຕັ້ງປະຕິບັດການສຳຫຼວດ. ມາຮອດປັດຈຸບັນ, ແຂວງໄດ້ສຳເລັດກອງປະຊຸມຄະນະຊີ້ນຳຂັ້ນແຂວງຄັ້ງທີ 1. ທ່ານ ອະລຸນໄຊ ສູນນະລາດ ເຈົ້າແຂວງຈຳປາສັກ ໄດ້ກ່າວປາໄສວ່າ ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025 ສຸດທີ່ມີຄວາມສຳຄັນ ເພາະເປັນແຫຼ່ງຂໍ້ມູນສະຖິຕິເພື່ອຢັ້ງຢືນການບັນລຸເປົ້າໝາຍແຫ່ງການພັດທະນາແບບຍືນຍົງ ແລະ ມີຄວາມຈຳເປັນທີ່ພວກເຮົາຈະຕ້ອງໄດ້ສຶກສາ ແລະ ເຂົ້າໃຈເຖິງບັນຫາການປ່ຽນແປງຂອງພົນລະເມືອງລາວໃນປັດຈຸບັນ ກໍຄືອະນາຄົດ, ເພາະມັນພົວພັນເຊິ່ງກັນແລະກັນຢ່າງສະໜິດແໜ້ນກັບຄຸນລັກສະນະຂອງພົນລະເມືອງ ເຊັ່ນ ອັດຕາການຕາຍ, ການຈະເລີນພັນ, ການມີວຽກເຮັດງານທຳ, ການເຄື່ອນຍ້າຍ, ການເຂົ້າເຖິງການບໍລິການດ້ານການສຶກສາ, ສາທາລະນະສຸກ, ຄຸນນະພາບຂອງທີ່ຢູ່ອາໄສ, ເຊິ່ງເງື່ອນໄຂເຫຼົ່ານີ້ລ້ວນແຕ່ເປັນປັດໄຈອັນສຳຄັນທີ່ສົ່ງຜົນຕໍ່ການປ່ຽນແປງຂອງໂຄງປະກອບພົນລະເມືອງ, ການຂະຫຍາຍກາລະໂອກາດໃຫ້ແກ່ການແກ້ໄຂຄວາມທຸກຍາກ, ສ້າງຄວາມສົມດຸນຂອງຕະຫຼາດແຮງງານ, ການພັດທະນາຊັບພະຍາກອນມະນຸດ ແລະ ການພັດທະນານະວັດຕະກຳເຕັກໂນໂລຊີ. ຄວາມໜາແໜ້ນຂອງພົນລະເມືອງທີ່ເພີ່ມຂຶ້ນ ກໍບົ່ງບອກເຖິງຄວາມສຳຄັນຂອງການພັດທະນາຕົວເມືອງ, ການສ້າງເງື່ອນໄຂ, ການສະໜອງການບໍລິການໂຄງລ່າງພື້ນຖານຂອງລັດຖະບານໄດ້ຢ່າງມີປະສິດທິຜົນ. ຍ້ອນເຫັນໄດ້ຄວາມສຳຄັນດັ່ງກ່າວ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເວົ້າລວມວ່າສະເພາະແມ່ນອົງການປົກຄອງແຂວງຈຳປາສັກ ຈຶ່ງໄດ້ຕັດສິນໃຈອະນຸມັດງົບປະມານຂອງແຂວງຈຳນວນໜຶ່ງ ເພື່ອສົມທົບເຂົ້າໃນການຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງນີ້, ເຊິ່ງແມ່ນວ່າຈະມີຄວາມຫຍຸ້ງຍາກ ແລະ ມີສິ່ງທ້າທາຍຫຼາຍປະການກໍຕາມ, ເພື່ອເຮັດໃຫ້ການຈັດຕັ້ງປະຕິບັດການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຂອງປະເທດເຮົາ ໄດ້ຮັບການດຳເນີນໄປຢ່າງເປັນຂະບວນການຟົດຟື້ນ, ທັງໄດ້ຮັບຄຸນນະພາບ ແລະ ຕອບສະໜອງຂໍ້ມູນໃຫ້ທັນກັບການກຳນົດໝາຍ. ຂໍຮຽກຮ້ອງມາຍັງບັນດາພໍ່ແມ່ປະຊາຊົນບັນດາເຜົ່າທີ່ຢູ່ໃນພາຍໃນ ແລະ ຕ່າງປະເທດ, ຕະຫຼອດຮອດພະນັກງານລັດຖະກອນ, ທະຫານ, ຕຳຫຼວດ, ນັກທຸລະກິດ, ພໍ່ຄ້າຊາວຂາຍ, ຊາວຕ່າງດ້າວ ແລະ ຊາວຕ່າງປະເທດທີ່ອາໄສຢູ່ ສປປ ລາວ, ເວົ້າລວມວ່າສະເພາະທີ່ອາໄສຢູ່ແຂວງຈຳປາສັກ, ໃນໄລຍະດຳເນີນການສຳຫຼວດພົນລະເມືອງ ຈົ່ງໃຫ້ການສະໜັບສະໜູນໃນການຮ່ວມມືຢ່າງຈິງໃຈ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນການສຳຫຼວດໃນຄັ້ງນີ້. ພ້ອມນີ້ສະເໜີໃຫ້ບັນດາທ່ານຄະນະຊີ້ນຳຂັ້ນແຂວງ, ຂັ້ນເມືອງ ແລະ ອົງການປົກຄອງທຸກຂັ້ນ ຈົ່ງເອົາໃຈໃສ່ນຳພາຊີ້ນຳໃຫ້ຄວາມສະດວກ ແລະ ປະສານສົມທົບຢ່າງໃກ້ຊິດກັບກອງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບເມືອງ ເພື່ອໃຫ້ການປະກອບສ່ວນສ້າງເງື່ອນໄຂທີ່ອຳນວຍ ແລະ ປະກອບສ່ວນຢ່າງຕັ້ງໜ້າເຂົ້າໃນບັ້ນດຳເນີນການສຳຫຼວດພົນລະເມືອງໃນຄັ້ງນີ້ໃຫ້ປະສົບຜົນສຳເລັດ. ຄະນະກຳມະການຄຸ້ມຄອງໄພພິບັດເມືອງຊະນະສົມບູນ ແຂວງຈຳປາສັກ ໄດ້ລົງຕິດຕາມ ແລະ ມອບເຄື່ອງຊ່ວຍເຫຼືອໃຫ້ປະຊາຊົນທີ່ຖືກຜົນກະທົບຈາກໄພນ້ຳຖ້ວມ. ໃນນັ້ນປະກອບມີນ້ຳດື່ມ 100 ແພັກເກັດ ແລະ ໝີ່ 18 ແກັດ, ລວມມູນຄ່າ 6 ລ້ານກີບ ໄປມອບໃຫ້ແກ່ອົງການປົກຄອງບ້ານ, ພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມສອງບ້ານ ສີ່ຄຸ້ມ ທີ່ອາໄສຢູ່ລຽບຕາມແມ່ນ້ຳເຊໂດນ ເຂດເມືອງຊະນະສົມບູນ ແຂວງຈຳປາສັກ ຄື ບ້ານພັດທະນາຄີລີ ປະກອບມີສອງຄຸ້ມທີ່ຂຶ້ນກັບ ຄື ຄຸ້ມຄີລີ ເຊິ່ງໄດ້ຮັບຜົນກະທົບເສັ້ນທາງເຂົ້າອອກບ້ານຖືກນ້ຳຖ້ວມຄວາມຍາວ 1,300 ແມັດ, ລົດປະເພດຕ່າງໆບໍ່ສາມາດໄປມາໄດ້, ຈຳເປັນຕ້ອງນຳໃຊ້ເຮືອເປັນພາຫະນະໃນການຂົນສົ່ງ, ສ່ວນສັດລ້ຽງຈຳນວນໜຶ່ງຂອງປະຊາຊົນກໍໄດ້ເຄື່ອນຍ້າຍໄປຢູ່ຈຸດທີ່ປອດໄພ. ສ່ວນຄຸ້ມຄຳຢາດ ໄດ້ຮັບຜົນກະທົບເຮືອນປະຊາຊົນຖືກນ້ຳຖ້ວມ 50 ຫຼັງຄາ, ລະດັບນ້ຳທີ່ໄຫຼເຂົ້າກະລາງເຮືອນສູງປະມານ 20 ຊັງຕີແມັດ. ຜົນຜະລິດໂດຍສະເພາະຄອບຄົວປະຊາຊົນທີ່ຕົກກ້າກຽມໃສ່ປັກດຳເຂົ້ານາປີ ໄດ້ຮັບຜົນກະທົບ 55 ຄອບຄົວ, ນຳໃຊ້ແນວພັນເຂົ້າປູກ 5,000 ກິໂລ, ສ່ວນສັດລ້ຽງ ແລະ ເຄື່ອງໃຊ້ທີ່ສຳຄັນຂອງປະຊາຊົນແມ່ນໄດ້ເຄື່ອນຍ້າຍໄປຢູ່ເຂດປອດໄພ ແລະ ຢູ່ບ້ານພັດທະນານາຂາມ ຄຸ້ມນາຂາມ ເສັ້ນທາງເຂົ້າອອກບ້ານແມ່ນຍັງສາມາດໄປມາໄດ້, ສ່ວນຢູ່ຄຸ້ມຕ່າງຫຼາງ ເຮືອນປະຊາຊົນຖືກນ້ຳຖ້ວມ 57 ຫຼັງຄາ, ລະດັບນ້ຳໄຫຼເຂົ້າກະລາງເຮືອນສູງປະມານ 30 ຊັງຕີແມັດ. ເນື້ອທີ່ການຜະລິດນາຫວ່ານເສຍຫາຍ 81 ເຮັກຕາ, ນຳໃຊ້ແນວພັນເຂົ້າ 8,400 ກິໂລ ແລະ ສັດລ້ຽງພ້ອມດ້ວຍວັດຖຸເຄື່ອງໃຊ້ຕ່າງໆ ແມ່ນໄດ້ເຄື່ອນຂຶ້ນຢູ່ທີ່ສູງ. ປັດຈຸບັນລະດັບນ້ຳເຊໂດນຢູ່ຈຸດວັດແທກບ້ານຄີລີ ເວລາ 13 ໂມງ 00 ນາທີ ໃນວັນທີ 15 ມິຖຸນາ 2025 ວັດແທກໄດ້ 11 ແມັດຈຸດ 25 ຊັງຕີແມັດ. ໂອກາດເຄື່ອນໄຫວຕິດຕາມກວດກາສະພາບນ້ຳຖ້ວມຢູ່ສອງບ້ານດັ່ງກ່າວ, ທ່ານນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ ກໍໄດ້ສະແດງຄວາມເປັນຫ່ວງເປັນໃຍຕໍ່ກັບພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບ, ພ້ອມທັງຮຽກຮ້ອງໃຫ້ຄະນະພັກອົງການປົກຄອງບ້ານ ຕະຫຼອດຮອດພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບ ເຕົ້າໂຮມຄວາມສາມັກຄີໃຫ້ເປັນຈິດໜຶ່ງໃຈດຽວ ເພື່ອຊ່ວຍເຫຼືອເຊິ່ງກັນແລະກັນໃນການຟື້ນຟູລະບົບພື້ນຖານໂຄງລ່າງ ແລະ ບ້ານເຮືອນຂອງປະຊາຊົນໃຫ້ກັບຄືນສູ່ສະພາບປົກກະຕິ ແລະ ມີສະຕິເຝົ້າລະວັງຕິດຕາມຂ່າວພະຍາກອນອາກາດແຕ່ລະໄລຍະຈາກສື່ມວນຊົນຕ່າງໆ ທັງພາຍໃນ ແລະ ຕ່າງປະເທດ ເພື່ອກຽມຄວາມພ້ອມຮັບມືກັບເຫດການໄພພິບັດຕ່າງໆ ທີ່ອາດຈະເກີດຂຶ້ນໃນຕໍ່ໜ້າ, ໂດຍຖືເອົາເຫດການໄພພິບັດນ້ຳຖ້ວມໃນປີ 2019 ທີ່ໄດ້ສ້າງຜົນເສຍຫາຍຢ່າງໜັກໜ່ວງໃຫ້ແກ່ປະຊາຊົນມາເປັນບົດຮຽນ. ພ້ອມນີ້, ທ່ານເລຂາພັກເມືອງກໍເນັ້ນໜັກໃຫ້ຄະນະກຳມະການທີ່ກ່ຽວຂ້ອງຂອງເມືອງ ສົມທົບກັບອົງການປົກຄອງບ້ານ ເກັບກຳຂໍ້ມູນຜົນເສຍຫາຍ ແລະ ຄວາມຕ້ອງການພາກສະເໜີຂອງແຕ່ລະບ້ານທີ່ໄດ້ຮັບຜົນກະທົບຢ່າງລະອຽດ ເພື່ອສະເໜີຂໍການຊ່ວຍເຫຼືອຂັ້ນເທິງຕາມຂັ້ນຕອນ. ມາຮອດນີ້ຂ່າວເຊົ້າລຸ້ນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ໂຄສົກທັງສອງ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ສະບາຍດີ. ສະບາຍດີ.